ພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ສ້າງຂະບວນການອອກແຮງງານລວມ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກຍຸຕິທຳນະຄອນຫຼວງວຽງຈັນ. ໃນວັນທີ 24 ເມສາ 2025, ພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ນຳພາພະນັກງານພາຍໃນ ພ້ອມພຽງກັນຕັ້ງໜ້າອອກແຮງງານລວມ ໂດຍສ້າງຂະບວນການເຮັດອະນາໄມ ເພື່ອທຳຄວາມສະອາດບໍລິເວນອ້ອມຮອບພະແນກໃຫ້ມີຄວາມຈົບງາມ. ທັງນີ້ກໍເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກຍຸຕິທຳນະຄອນຫຼວງວຽງຈັນ ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການຮອບດ້ານຢ່າງຟົດຟື້ນ ແລະ ມີເນື້ອໃນ. ໂອກາດນີ້, ປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບຈຸດປະສົງຂອງການອອກແຮງງານຄັ້ງນີ້ວ່າ. ພະແນກຍຸຕິທຳນະຄອນຫຼວງວຽງຈັນ ມີຄວາມຮູ້ສຶກພາກພູມໃຈ ທີ່ໄດ້ຈັດຕັ້ງຂະບວນການອອກແຮງງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກຍຸຕິທຳນະຄອນຫຼວງວຽງຈັນ. ເຊິ່ງພວກເຮົາໄດ້ອອກແຮງງານໃນມື້ນີ້ກໍເລີ່ມແຕ່ເວລາ 8 ໂມງເນາະ, ເລີ່ມແຕ່ທາງຫຼັງຈົນມາຮອດທາງໜ້າໃນປັດຈຸບັນນີ້ເນາະ, ໂດຍທີ່ຈຳນວນຄົນເຂົ້າຮ່ວມສ່ວນຫຼາຍກໍແມ່ນອະນາໄມເລື່ອງສະຖານທີ່ ໃນການກະກຽມໃສ່ກອງປະຊຸມໃຫຍ່, ເພາະວ່າກອງປະຊຸມໃຫຍ່ເຮົາກໍຊິເປີດຢູ່ພະແນກຍຸຕິທຳນະຄອນຫຼວງວຽງຈັນນີ້ເນາະ. ສະນັ້ນເພື່ອເປັນການໃຫ້ຄວາມສະອາດຈົບງາມ, ເພື່ອກຽມຄວາມພ້ອມດ້ານຕ່າງໆ, ໂດຍສະເພາະແມ່ນມື້ນີ້ກໍແມ່ນຂະບວນການໃນການອອກແຮງງານ, ເຊິ່ງພວກເຮົາກໍໄດ້ເຕົ້າໂຮມເອົາສະມາຊິກພັກ, ພະນັກງານລັດຖະກອນ, ທັງຢູ່ກອງປະຕິບັດຄຳຕັດສິນຂອງສານ ແລະ ທັງຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ, ກໍຖືວ່າມາເປັນຈຳນວນຫຼວງຫຼາຍພໍສົມຄວນ. ຄາດວ່າມາມື້ນີ້ຄືຊິໝ່ອງ 50 ກວ່າສະຫາຍເນາະ, ຈຳນວນພົນເຮົາທັງໝົດກໍ 98 ສະຫາຍ. ສະນັ້ນກໍເຮັດໃຫ້ສຳເລັດມື້ນີ້ເນາະ, ສຳເລັດໃນການອອກແຮງງານ, ເພາະວ່າມັນວຽກສ່ວນໃຫຍ່ກໍແມ່ນເລື່ອງການຕັດຫຍ້າຕັດຍຸງ, ເລື່ອງອະນາໄມສະຖານທີ່ເນາະ, ໃຫ້ມັນສະອາດສວຍງາມເນາະ, ເພື່ອໃຫ້ມັນຈົບມັນງາມໃນກອງປະຊຸມ. ຕໍ່ໄປກໍຊິຈັດເລື່ອງຕິດທຸງທິວ ທຸງຄຳຂວັນຕ່າງໆເນາະ, ໃສ່ໃຫ້ມັນສົມກັບກະກຽມໃສ່ກອງປະຊຸມໃຫຍ່. ມື້ນີ້ພວກເຮົາມີສອງພາກສ່ວນໃຫຍ່ເນາະ, ພາກສ່ວນທີໜຶ່ງກໍແມ່ນກອງປະຕິບັດຄຳຕັດສິນຂອງສານ. ກອງປະຕິບັດຄຳຕັດສິນຂອງສານນີ້ກໍເປັນໜ່ວຍພັກພວກເຮົາຢູ່ຫັ້ນ ມີສອງໜ່ວຍພັກເນາະ. ສະນັ້ນເພິ່ນກໍໄດ້ເຊີນເພິ່ນໄດ້ມາອອກແຮງງານນຳກັນ. ພວກເຮົາກໍຢູ່ພະແນກຍຸຕິທຳນະຄອນຫຼວງວຽງຈັນນີ້ ກໍມີໜ່ວຍພັກໜຶ່ງ, ກໍມີສະມາຊິກພັກ 40 ກວ່າສະຫາຍ, ກໍໄດ້ມາອອກແຮງງານສົມທົບກັນ. ໃນການຈັດຕັ້ງອອກແຮງງານນີ້ ກໍຄືຂ້າພະເຈົ້າໄດ້ບອກໄປຫັ້ນແຫຼະ, ກໍມີແຕ່ອະນາໄມສະຖານທີ່, ອະນາໄມໃຫ້ມັນສະອາດສວຍງາມ, ຕັດຫຍ້າຕັດຍຸງ, ແລ້ວກໍເບິ່ງບ່ອນໃດບໍ່ຈົບບໍ່ງາມເນາະ, ຕາມເດີ່ນ ຕາມສະຖານທີ່ຕ່າງໆ, ກໍແມ່ນໄດ້ພາກັນອະນາໄມໃຫ້ມັນສະອາດສວຍງາມເນາະ. ພ້ອມກັນນັ້ນກໍຕິດພັນກັບນັ້ນ ກໍຍັງຕ້ອງຮັກສາສິ່ງແວດລ້ອມ. ອັນນັ້ນກໍພວກເຮົາໄດ້ເຮັດຄວາມພ້ອມທຸກຢ່າງຫັ້ນແຫຼະເນາະ, ເພື່ອດຳເນີນກອງປະຊຸມໃຫ້ມັນຈົບມັນງາມ, ໃຫ້ມັນສະດວກສະບາຍ, ແລ້ວກໍເບິ່ງກໍຄືເພື່ອໃຫ້ຜູ້ມີຜູ້ຫ້າວຜູ້ຫັນຜູ້ເດັ່ນໃນຂະບວນການດັ່ງກ່າວນີ້ເນາະ. ຄືວ່າພະນັກງານສ່ວນໃຫຍ່ເຮົາກໍໄດ້ຖືອຸປະກອນມາ ເປັນຈົກເປັນສ້ວນ ເປັນພ້າ ເປັນແນວປັດຂີ້ເຫຍື້ອຕ່າງໆຫັ້ນແຫຼະເນາະ, ອຸປະກອນຮັບໃຊ້ໃນມື້ນີ້, ຈັກຕັດຫຍ້າ ແລະອື່ນໆຈຳນວນໜຶ່ງເນາະ, ຮັບໃຊ້ໃນຂະບວນການມື້ນີ້ເນາະ. ການອອກແຮງງານລວມຄັ້ງນີ້ບໍ່ພຽງແຕ່ເປັນການກຽມຄວາມພ້ອມຕ້ອນຮັບກອງປະຊຸມໃຫຍ່ເທົ່ານັ້ນ, ແຕ່ຍັງເປັນການສ້າງຄວາມສາມັກຄີພາຍໃນ ເພື່ອສ້າງບັນຍາກາດຄຶກຄື້ນ, ທັງມີສະພາບແວດລ້ອມທີ່ດີ, ສ້າງຄວາມສະອາດສວຍງາມ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກຍຸຕິທຳນະຄອນຫຼວງທີ່ຈະມາເຖິງນີ້.